ສະຖາບັນພັດທະນາສີມືແຮງງານລາວເກົາຫຼີ ໄດ້ຖືກສ້າງຕັ້ງຂຶ້ນໃນປີ 2004 ໂດຍໄດ້ຮັບທຶນຊ່ວຍເຫຼືອລ້າຈາກລັດຖະບານສາທາລະນະລັດເກົາຫຼີ ມູນຄ່າ 2 ລ້ານໂດລາສະຫະລັດ. ໃນເມື່ອກ່ອນມີຊື່ວ່າ ສູນຝຶກວິຊາຊີບລາວເກົາຫຼີ ແລະ ໄດ້ເລີ່ມເປີດຝຶກຫ້າສາຂາອາຊີບ ໃນວັນທີ 18 ເມສາ 2005 ປະກອບມີ ຊ່າງສ້ອມແປງ ແລະ ບຳລຸງຮັກສາລົດຍົນ, ຊ່າງຄອມພິວເຕີ, ຊ່າງໄຟຟ້າ, ຊ່າງຕັດຫຍິບເຄື່ອງນຸ່ງ ແລະ ຊ່າງໄມ້. ໃນຊຸດທຳອິດມີຜູ້ເຂົ້າຝຶກພຽງແຕ່ 105 ຄົນ. ການດຳເນີນການຝຶກວິຊາຊີບມາເຖິງປີ 2008 ໄດ້ມີການປະເມີນຜົນການຝຶກ ໂດຍການເກັບກຳຂໍ້ມູນການມີວຽກເຮັດງານທຳຂອງຜູ້ສຳເລັດການຝຶກຈາກສູນຝຶກວິຊາຊີບລາວເກົາຫຼີ ສາມາດມີວຽກເຮັດງານທຳ 61 ເປີເຊັນ. ການປະເມີນດັ່ງກ່າວຍັງເຫັນວ່າຕ້ອງໄດ້ມີການປັບປຸງ ແລະ ຂະຫຍາຍຂະແໜງການຝຶກອີກຈຳນວນໜຶ່ງ. ສູນຝຶກວິຊາຊີບລາວເກົາຫຼີ ຈຶ່ງໄດ້ຮັບການຊ່ວຍເຫຼືອຈາກລັດຖະບານສາທາລະນະລັດເກົາຫຼີຄັ້ງທີສອງ ໂດຍຜ່ານອົງການຮ່ວມມືສາກົນເກົາຫຼີ, ອົງການກອຍກາ, ມູນຄ່າ 800,000 ໂດລາສະຫະລັດ ເພື່ອດຳເນີນການປັບປຸງຫຼັກສູດທີ່ມີຢູ່ ແລະ ສ້າງຕັ້ງເພີ່ມຕື່ມອີກສີ່ຂະແໜງການ ໄດ້ແກ່ ສາຂາຊ່າງປຸງແຕ່ງອາຫານ, ຊ່າງເສີມສວຍ, ຊ່າງເອເລັກໂຕຣນິກ ແລະ ຊ່າງກໍ່ສ້າງ. ນອກຈາກນັ້ນ, ຍັງໄດ້ປັບປຸງຫຼັກສູດການຝຶກ, ຍົກລະດັບຄູຝຶກ, ຈັດຊື້ອຸປະກອນຮັບໃຊ້ການຝຶກ ແລະ ປັບປຸງຫ້ອງຝຶກທິດສະດີ ແລະ ປະຕິບັດຈຳນວນໜຶ່ງ. ປັດຈຸບັນ ສະຖາບັນພັດທະນາສີມືແຮງງານລາວເກົາຫຼີ ພວກເຮົາກໍໄດ້ດຳເນີນການຝຶກໃນເກົ້າສາຂາອາຊີບ, ຂະແໜງເຕັກໂນໂລຊີ ແລະ ຂໍ້ມູນຂ່າວສານນີ້ ພວກເຮົາກໍມີການນຳໃຊ້ຫຼັກສູດລະດັບ 1 ຮອດລະດັບ 5 ແລະ ກໍສາຂາໄຟຟ້າເຕັກນິກນີ້ກໍມີການນຳໃຊ້ຫຼັກສູດລະດັບ 1 ຮອດລະດັບ 5 ແລະ ກໍມີຂະແໜງການສ້ອມແປງ ແລະ ບຳລຸງຮັກສາລົດຍົນ ກໍໄດ້ນຳໃຊ້ຫຼັກສູດການຮຽນການສອນແຕ່ລະດັບສີມືແຮງງານລະດັບ 1 ຮອດສີມືແຮງງານລະດັບ 5. ນອກຈາກນັ້ນກໍແມ່ນຂະແໜງເອເລັກໂຕຣນິກ ພວກເຮົາກໍໄດ້ມີການປັບປຸງຂະຫຍາຍຫຼັກສູດແຕ່ລະດັບ 1 ຮອດລະດັບ 5 ເຊັ່ນກັນ ແລະ ຂະແໜງຊ່າງໄມ້, ຂະແໜງກໍ່ສ້າງເຄຫະສະຖານ ກໍແມ່ນມີລະດັບ 1 ຮອດລະດັບ 5. ສຳລັບຂະແໜງຕັດຫຍິບ ແລະ ຂະແໜງປຸງແຕ່ງອາຫານ ແມ່ນມີລະດັບ 1 ຮອດລະດັບ 4 ແລະ ສຳລັບຂະແໜງເສີມສວຍ ລະມີການນຳໃຊ້ຫຼັກສູດລະດັບ 1. ໃນເງື່ອນໄຂການກະກຽມເຂົ້າສູ່ປະຊາຄົມເສດຖະກິດອາຊຽນ ສປປ ລາວ ຊຶ່ງມີເປົ້າໝາຍແນໃສ່ສ້າງກຳລັງແຮງງານໃຫ້ມີມາດຕະຖານສີມືເປັນອັນດຽວກັນ, ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ສະເໜີຍົກລະດັບສູນຝຶກວິຊາຊີບລາວເກົາຫຼີ ໃຫ້ກາຍເປັນສະຖາບັນພັດທະນາສີມືແຮງງານລາວເກົາຫຼີ ແລະ ໄດ້ຮັບການຕົກລົງເຫັນດີຈາກລັດຖະບານແຫ່ງ ສປປ ລາວ ຕາມດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການສ້າງຕັ້ງສະຖາບັນພັດທະນາສີມືແຮງງານລາວເກົາຫຼີ ສະບັບເລກທີ 209 ລົງວັນທີ 2 ກັນຍາ 2014. ຈຸດປະສົງໃນການຍົກລະດັບຈາກສູນຝຶກວິຊາຊີບລາວເກົາຫຼີ ຂຶ້ນເປັນສະຖາບັນພັດທະນາສີມືແຮງງານລາວເກົາຫຼີ ແມ່ນເພື່ອປະຕິບັດໜ້າທີ່ຕາມພາລະບົດບາດສຳຄັນດັ່ງນີ້: ດຳເນີນການຝຶກສີມືໃຫ້ຖືກຕາມຄວາມຕ້ອງການຂອງຕະຫຼາດແຮງງານ, ດຳເນີນການທົດສອບ ແລະ ອອກໃບຢັ້ງຢືນສີມື, ຄົ້ນຄວ້າວິທະຍາສາດການພັດທະນາສີມືແຮງງານ, ຈັດຕັ້ງແຂ່ງຂັນສີມືແຮງງານລະດັບສະຖາບັນ, ສ້າງມາດຕະຖານສີມືແຮງງານ, ບຳລຸງກໍ່ສ້າງບໍລິຫານຄູພັດທະນາສີມືແຮງງານ, ພັດທະນາຫຼັກສູດປຶ້ມຕຳລາ, ສື່ການຝຶກ, ຄຸ້ມຄອງການພັດທະນາສີມືແຮງງານຂັ້ນແຂວງດ້ານວິຊາການ. ໃນປັດຈຸບັນໄດ້ດຳເນີນການຝຶກສີມືແຮງງານໃນເກົ້າສາຂາວິຊາໄດ້ແກ່ ຂະແໜງເທັກໂນໂລຊີຂໍ້ມູນຂ່າວສານ ສີມືຫ້າລະດັບ, ຂະແໜງໄຟຟ້າເຕັກນິກສີມືຫ້າລະດັບ, ຂະແໜງສ້ອມແປງ ແລະ ບຳລຸງຮັກສາລົດຍົນສີມືຫ້າລະດັບ, ຂະແໜງເອເລັກໂຕຣນິກສີມືໜຶ່ງລະດັບ, ຂະແໜງຊ່າງໄມ້ສີມືຫ້າລະດັບ, ຂະແໜງກໍ່ສ້າງເຄຫະສະຖານສີມືຫ້າລະດັບ, ຂະແໜງຕັດຫຍິບສີມືສີ່ລະດັບ, ຂະແໜງປຸງແຕ່ງອາຫານສີມືສີ່ລະດັບ ຂະແໜງເສີມສວຍສີມືໜຶ່ງລະດັບ. ສະຖາບັນພັດທະນາສີມືແຮງງານລາວເກົາຫຼີ ໄດ້ດຳເນີນການຝຶກແຕ່ລະລະດັບສີມືຕາມຫຼັກສູດທີ່ໄດ້ກຳນົດໃນກົດໝາຍແຮງງານໄດ້ແກ່ ສີມືລະດັບ 1 ແມ່ນສີມືຂັ້ນພື້ນຖານຊ່າງ, ສີມືລະດັບ 2 ແມ່ນສີມືລະດັບເຄິ່ງຊຳນານງານ, ສີມືລະດັບ 3 ແມ່ນສີມືຊ່າງຊຳນານງານ, ສີມືລະດັບ 4 ແມ່ນສີມືລະດັບນາຍຊ່າງ, ສີມືລະດັບ 5 ແມ່ນລະດັບຜູ້ຄຸມງານ. ນອກຈາກຫຼັກສູດເກົ້າສາຂາອາຊີບ ແລະ ສີມືຫ້າລະດັບນີ້ແລ້ວ, ທາງສະຖາບັນພັດທະນາສີມືແຮງງານລາວເກົາຫຼີ ຍັງໄດ້ເປີດຝຶກສີມືໃຫ້ແກ່ແຮງງານທີ່ມີຄວາມຕ້ອງການຢາກມີວຽກເຮັດງານທຳ ແລະ ຄວາມຕ້ອງການຂອງຜູ້ປະກອບການກໍຄືຕະຫຼາດແຮງງານ.